ທີ່ຢາກສຶກສາລົງເລິກ ແມ່ນຈິ້ມລິງທີ່ໜ້າໂປຣໄຟລ໌ ດຽວຂ້ອຍຈະມາໃຫ້ລາຍລະອຽດໃນການສຶກສາ ຊຶ່ງຈະມີຄລິບວິດີໂອ ແລະ ຄອດໃຫ້ຟຣີສຳລັບຄົນທີ່ຢາກເຂົ້າມາສຶກສາ. ໃນໜຶ່ງມື້ເຮົາຄວນເທຣດຈັກອໍເດີ ຫຼື ຈັກຮອບ ເພື່ອບໍ່ເຮັດໃຫ້ພອດເຮົາພັງ ຫຼື ບໍ່ເຮັດໃຫ້ພອດເຮົາຕິດລົບ. ເຊິ່ງຈະມີສາມປະເດັນໃຫ້ທຸກຄົນນີ້ທຳຄວາມເຂົ້າໃຈເບິ່ງເນາະ, ບໍ່ອາດຈະເປັນຫົວຂໍ້ທີ່ດີ ແຕ່ອາດຈະເຮັດໃຫ້ທຸກຄົນນີ້ປັບປ່ຽນທິດທາງການເທຣດຂອງຕົວເອງໄດ້. ໃນໜຶ່ງມື້ຖ້າວ່າເຮົາເທຣດກໍຄືບໍ່ເກີນແຜນ. ແຜນແບບໃດ? ກໍຄືຖ້າວ່າເຮົາຕັ້ງສີ່ອໍເດີ ສີ່ໄມ້ປຸບ ເຮົາເທຣດໄປຕາມແຜນຕົວນັ້ນ ແລ້ວເຮົາກໍຢຸດທັນທີເນາະ. ຕົວທີສອງເນາະ ບໍ່ເກີນອາລົມ, ຄືເວລາທີ່ເຮົາເທຣດເສຍແລ້ວ ອາລົມໂລບເຂົ້າມາຄອບງຳຈິດໃຈຂອງເຮົາເນາະ ເຮັດໃຫ້ເຮົາໃຈຮ້ອນໃນການອອກອໍເດີໄປ. ເຮົາຄວນຢຸດໃນເວລານັ້ນທັນທີ ຖ້າຄົນໃດທີ່ເປັນແບບນັ້ນ. ສຸດທ້າຍ ຕົວທີສາມ ເຮົາເທຣດນ້ອຍ ແຕ່ໃຫ້ມັນມີຄຸນນະພາບ ກໍຄືອອກໃຫ້ມັນຖືກຈຸດ ສ້າງກຳໄລໃຫ້ມັນໄດ້. ຕົວນີ້ຈະເປັນຈຸດທີ່ສຳຄັນໃນການເຂົ້າເທຣດຂອງເຮົາ. ໃນໜຶ່ງມື້ເຮົາເທຣດສອງສາມໄມ້ກໍໄດ້ ແຕ່ເຮົາຕ້ອງເນັ້ນເຂົ້າຈຸດທີ່ມີວິນເຣດທີ່ວ່າສູງ ຫຼື ຈຸດທີ່ເຮົາສາມາດຫາຜົນກຳໄລໄດ້. ຕົວນັ້ນຈະເປັນຈຸດທີ່ເຮັດໃຫ້ເຮົາສາມາດຫາກຳໄລຈາກຕະຫຼາດ. ຊຶ່ງໃນການສຶກສາເນາະ, ຄົນໃດທີ່ຢາກສຶກສາລົງເລິກ ແມ່ນຈິ້ມລິງທີ່ໜ້າໂປຣໄຟລ໌ ດຽວຂ້ອຍຈະມາໃຫ້ລາຍລະອຽດໃນການສຶກສາ ຊຶ່ງຈະມີຄລິບວິດີໂອ ແລະ ຄອດໃຫ້ຟຣີສຳລັບຄົນທີ່ຢາກເຂົ້າມາສຶກສານຳ.